ສະບາຍດີທຸກຄົນ, ສະບາຍດີພີ່ນ້ອງ. ມື້ນີ້ເຮົາໄດ້ເດີນທາງມາເມືອງບົວລະພາ ແຂວງຄຳມ່ວນເນາະ, ເປັນປະສົບການຄັ້ງແລກເນາະ, ນຳທີມໂດຍ ບ່າວຕຸກວິຖີລາວ ແລ້ວກະ ຜອ ສີຫອມ ຊົນນະບົດລາວ ແລ້ວກະບ່າວລຳເງິນວິຖີຊາວບ້ານ. ໄປເບິ່ງນຳກັນພີ່ນ້ອງ, ປະສົບການເຮົາຊິພົບພໍ້ອີ່ຫຍັງເນາະ. ດຽວໄປເບິ່ງນຳກັນ. ເສັ້ນທາງໄລຍະມື້ນີ້ເຮົາບໍ່ຮູ້ວ່າເຮົາຊິໄດ້ນອນໃສ ພັກຜ່ອນຢູ່ໃສນະ. ບໍ່ຮູ້ ຄ່ຳໃສນອນຫັ້ນ ໄປແບບບໍ່ມີເປົ້າໝາຍ. ເອົາ ໄປເບິ່ງຮັບຊົມນຳກັນເລີຍ. ໄກບໍ່ ບ້ານເຈົ້າໄກເນາະ? ໂອ້ ເຄີຍໄປທ່ຽວບໍ່? ໄປຢູ່ບໍ່ທາດຫຼວງ? ປະຕູໄຊເຄີຍໄປຢູ່ບໍ່? ໄປ ໄປທາດຫຼວງສອງເທື່ອ. ໄປບຸນທາດເລີຍເນາະ. ໄປເລີຍເດ້ ໄດ້ເຫັນເລີຍເດ້ນີ້. ພໍ່ແມ່ບໍ່ໄດ້ເຫັນ ມາແຕ່ວຽງເນາະ. ເບິດສອງຄົນ ຄືກັນເລີຍເນາະ ໜ້າຕາເນາະ. ອ້າຍວ່າສອງອ້າຍນ້ອງ ສາວບ້ານນ້ຳລິນ ສອງເອື້ອຍນ້ອງ ສາວບ້ານນ້ຳລິນ. ໄປທາງເລີເຮີຍ ນ້ຳລິນບໍ່? ກາຍກະເຕາະ ໄປທາງນີ້ແລ້ວກະ ບໍ່ແມ່ນຢູ່ກະເຕາະເດ້ ແຍກຢູ່ລຸ່ມປຸ້ມນີ້ແມ່ນບໍ່? ທາງແວ່ກະເຕາະຕ່າງຫາກເດ້. ເອີ ແມ່ນໆໆ. ຜູ້ສາວເຮົາກໍມາມື້ນີ້ບໍ່ ມາແຕ່ວຽງ? ແມ່ນ. ເບິດສອງນີ້ເລີຍບໍ່? ເອີ. ພີ່ນ້ອງກັນບໍ່? ເອີ ລູກເຈົ້າ? ເອີ ງາມເບິດສອງເລີຍເນາະ. ໄປເຮັດວຽກແຖວໃດ? ແຖວໂພນມີ. ແຖວໃດກະ? ໂພນມີ. ໂພນມີ. ເອີ ເຮັດວຽກອີ່ຫຍັງຢູ່ພຸ້ນນະ? ເສີບອາຫານ. ເອີ ເຮັດຮ້ານອາຫານ. ຈັກເດືອນເຈົ້າຢູ່ນະ? 4-5 ເດືອນ. ໂອ້ ກະເຕີບໜຶ່ງເນາະ. ເມືອນີ້ຕັ້ງ ເມືອໄປເຮັດວຽກບໍ່ ຫຼືແນວໃດ? ຫຼື ເມືອຫຼິ້ນຊື່ໆ. ເອີ ແລະ ປະມານທິດໜຶ່ງແລ້ວກໍຂຶ້ນໄປອີກ. ໄປວຽງຕໍ່ອີກ. ເອີ ຄ່າລົດເທົ່າໃດລະດຽວນີ້ ຄ່າລົດ ຈາກວຽງຈັນມາຈົນມາຮອດພີ້? 300,000 ປາຍຢູ່. 300,000 ປາຍ. ກະເຕີບໜຶ່ງຢູ່ເນາະ. ເອີ ເວົ້າເປັນນີ້ເປັນກໍເວົ້າຫຳມາເລີຍ. ຈາກບ້ານອັນນີ້ໄປໄກເຕີບ ເພິ່ນວ່າປະມານ 4 ໂມງ. ຕອນນີ້ເວລາເຕີບໜຶ່ງຢູ່. ອັນນີ້ນະທຸກຄົນ ອັນນີ້ມັນເປັນຮ້ານຄ້າຂອງເຂດຊົນນະບົດເດ້. ມາໄກເດີ ຊິພາມາເບິ່ງເດີ ວ່າເຂົາເຕີມນ້ຳມັນກັນແນວໃດເດີ ທາງເຂດນີ້ນະ. ອັນນີ້ນະຄືປ້ຳນ້ຳມັນເດ້ ປ້ຳນ້ຳມັນ ເຂົາຈະຊື້ມາເປັນແກນລອນ ຄັນພາສາໄທ ຄັນພາສາບ້ານເຮົາກໍກະຟຸຍ ນີ້ນະ. ແຖວເຂດ ຄົມເຂດນີ້ໜ້າຈະຊື່ອັນນີ້ລະ ອັນພາສາລາວນະ ເອີ້ນວ່າກະຊວນ. ອັນນີ້ນະແອັດຊັງ ນ້ຳມັນນີ້ ອັນນີ້ກໍນ້ຳມັນລົດມໍໄຊ ລົດຈັກນັ້ນແຫຼະ. ອັນນີ້ນ້ຳມັນກະຊວນ ກໍຄືໃສ່ກັບພວກລົດວິເກາະວິໂກ້ ປະເພດນີ້ນະ ດີເຊວຫັ້ນແຫຼະ ຄັນເປັນພາສາສາກົນ. ອັນນີ້ເຂົາເອີ້ນອີ່ຫຍັງ? ອັນນີ້ຄືປ້ຳນ້ຳມັນ ປ້ຳນ້ຳມັນໃນຊຸມຊົນນີ້ລະ. ບ້ານອັນນີ້ກໍເປັນໝູ່ບ້ານທີ່ງາມໄດ໋ ເບິ່ງບັນຍາກາດນຳກັນ ຖືວ່າຄັກອີ່ຫຼີໄດ໋. ເຮົານະເປັນຄັ້ງແລກທີ່ເຮົາໄດ້ມາຮ່ວມທີມກັບ ຜອ ສີຫອມ ແລ້ວກະ ບ່າວຕຸກວິຖີລາວ ແລ້ວກະອ້າຍ ແນະນຳເພິ່ນແດ່. ສະບາຍດີ. ຊ່ອງບ່າວລຳເງິນວິຖີຊາວບ້ານ. ໂອ້ ບ່າວລຳເງິນວິຖີຊາວບ້ານເດີ ຝາກໄປຕິດຕາມແດ່ເດີ. ອັນນີ້ ຜອ ສີຫອມ ແລ້ວກະ ສະບາຍດີ ບ່າວຕຸກວິຖີລາວ FC ບ່າວໃຈ ສະບາຍດີບ່າວໃຈຫຼາຍໆເດີ ຝາກເນື້ອຝາກຕົວແດ່ເດີ. ມື້ນີ້ເດີນທາງມານຳກັນພີ່ນ້ອງເນາະ ເປັນຄັ້ງແລກທີ່ເຮົາໄດ້ອອກຄລິບນຳກັນ. ມື້ນີ້ຈະພາບ່າວໃຈເນາະ ແລ້ວກໍບ່າວບົວເງິນບໍ? ລຳເງິນ ລຳເງິນເນາະ ຂໍໂທດເດີ ລຳເງິນ ແລ້ວກໍຫົວໜ້າສີຫອມເພິ່ນ ຜອ ສີຫອມເພິ່ນ. ມື້ນີ້ບ່າວຕຸກຊິພາທ່ານຜູ້ຊົມທຸກທ່ານ ແລ້ວກໍທີມງານເຮົານີ້ ໄປຜະຈົນໄພພຸ້ນລະ ເຂດເມືອງບົວລະພາ. ຈຸດປະສົງຂອງການເດີນທາງ ເຮົາຈະເດີນທາງໄປທີ່ບ້ານຈະນູນ ເປັນໝູ່ບ້ານລຶກລັບ ທີ່ຕິດແຖບຊາຍແດນລາວຫວຽດນາມ ເປັນຊົນເຜົ່າບຣູ. ເຮົາຈະໄປສຶກສາວິຖີຊີວິດ ຮຽນຮູ້ໄປນຳກັນເນາະ. ໂດຍ ໂອເຄ ມື້ນີ້ນຳທີມກໍ ຜອ ສີຫອມ ແລ້ວກໍໄອ້ຕຸກວິຖີລາວ. ເອົາໄປເບິ່ງນຳກັນພີ່ນ້ອງ ຕິດເປັນກຳລັງໃຈໃຫ້ພວກເຮົາແດ່ເດີ ສີ່ຄົນ ອ້າຍມາສີ່ຄົນ. ສີ ມື້ນີ້ເປັນມື້ສັນວັນດີ. ໂອ້ ສະບາຍດີເດີຜູ້ສາວ ສາວແມ່ຄ້າເນາະ. ຖືວ່າໃນຊຸມຊົນນີ້ກະຖືວ່າຮ້ານນີ້ແຫຼະເນາະ. ເອີ ມີຫຼາຍຮ້ານ ມີຫຼາຍຮ້ານເນາະ. ເລືອກເຂົ້າຮ້ານໃດ ຜູ້ສາວງາມເຂົ້າຮ້ານນັ້ນ. ເອີ ອັນນີ້ເປັນຮ້ານຄ້າແບບວິຖີຊີວິດເດ້ທຸກຄົນ. ປ້ຳນ້ຳມົກນ້ຳມັນມີໝົດ ຂາຍເຄື່ອງຂາຍຂອງຕາມວິຖີຊີວິດ ຖືວ່າຫ່າງໄກຈາກອັນຕົວເມືອງພໍປະມານໄດ໋ ນີ້ນະ. ໂອ້ ມີແຕ່ຜູ້ສາວງາມເນາະບ້ານນີ້ ສາວແມ່ຄ້ານີ້ກໍງາມ. ມາຊື້ຂະໜົມ ໂອ້ ໃສ່ບາດ ໃສ່ບາດ ບຸນບ້ານບໍ່ອີ່ຫຼ້າ? ສາວນັກຮຽນຫ້ອງໃດແລ້ວນີ້? ມ.5 ມ.5 ໂອ້ ສາວນັກຮຽນ ມ.5 ພີ່ນ້ອງນີ້. ສ່ວນຫຼາຍທາງນີ້ນີ້ແມ່ນນັກຮຽນລາວເຮົາຈະນຸ່ງສິ້ນຈັ່ງຊີ້ເດ້. ແຖວນີ້ກໍມີໂຮງຮຽນມັດທະຍົມບໍ່? ໃກ້ບໍ່? ໄດ້ຢູ່ ກໍບໍ່ໄກປານໃດເນາະ. ບ້ານນີ້ຈັກຫຼັງຄາເຮືອນ? ຈັກແຫຼະ ແຕ່ກີ້ 80 ປາຍ ດຽວນີ້ບໍ່ຈັກລະ ຈັກເທົ່າໃດ ມັນ 90 ບາງທີກໍຮອດ 100 ວ່າ ມີຈັກຄືດຽວ ມີຈັກຄືດຽວເນາະ. ອັນປີ 2020 ແຫຼະ 80 ຫຼັງຄາເຮືອນຕອນນັ້ນ. ດຽວນີ້ເຂົາກໍຂະຫຍາຍສ້າງຄອບສ້າງຄົວເນາະ ຂະຫຍາຍຫຼາຍຢູ່. ສ້າງຄອບສ້າງຄົວ 20 ຫຼັງຄາເຮືອນແປັບດຽວ ແປັບດຽວກໍສ້າງຄອບສ້າງຄົວ. ຂະຫຍາຍຫຼາຍຢູ່. ຂາຍດີຢູ່ບໍ່? ກໍພໍໄດ້ຂາຍຢູ່. ຜູ້ບ່າວເຂົ້າຫຼາຍ ຜູ້ບ່າວເນາະ ຜູ້ບ່າວເຂົ້າທັງໝົດ. ເດີ ເຈົ້າຂາຍຫຼາຍແນວເນາະ ເບຍກໍມີ ເບົາໃຈມັກເລີຍໂຕນີ້ ມັກບໍ່? ໂອ້ຍ ຟາດຈັກສາມປອງນີ້ຍາວເລີຍລະເຈົ້າ. ບໍ່ ຖ່າຍກໍ ຫຼົງທາງມືເລີຍ ຫຼົງທາງມືເລີຍ. ເບຍລາວຢູ່ທຸກຄົນເດີ. ໂອ້ ຂາຍຫຼາຍແນວເນາະ. ມີຈັກຮ້ານໃນບ້ານ? ມັນກໍແມ່ນເບິດລະ. ອໍ ສີ່ຫ້າຮ້ານເນາະ. ເຂົາກໍຊິເລືອກຊື້ຮ້ານເຈົ້ານີ້ລະ ຜູ້ສາວເນາະ. ຜູ້ສາວງາມ ຜູ້ສາວງາມ ຜູ້ບ່າວກໍເຂົ້າຫຼາຍແດ່ໜ້ອຍໜຶ່ງ. ສາວງາມເວົ້າມ່ວນທຸກຄົນເອີຍ. ເອົາ ຜູ້ສາວເຂົ້າຮ້ານຫຼາຍອີ່ຫຼີເນາະ. ມາຊື້ຫຍັງກໍຜູ້ສາວ? ຊື້ຜະເຫຼີ? ຊື້ນ້ຳຫວານ ຊື້ນ້ຳຫວານ ປີໂປ້ ດີໂດ້ບໍ? ແມ່ນດີໂດ້. ເລີກໂຮງຮຽນລະ ຫວານ ເນາະ. ອັນນີ້ໄດ້ຊື້ຜະເຫຼີ? ຊື້ນ້ຳຫວານຄືກັນ. ເມືອແລ້ວເນາະ ມື້ນີ້ເນາະ. ມາໜຶ້ງເຂົ້າບໍ? ເລີກໂຮງຮ່ຳໂຮງຮຽນແລ້ວເຂົ້າມາເບິ່ງເບຍນີ້ເປັນແກັດເປັນແກັດເລີຍ. ໂອ້ ພໍໄດ້ຂາຍເນາະ ນ້ອງສີເນາະ. ພໍໄດ້ຂາຍ ພໍໄດ້ຢູ່ ພໍໄດ້ກິນ ພີ່ນ້ອງເອີຍ. ເສົາຫຼັກຄອບຄົວ ມີແຕ່ນ້ອງມີແຕ່ເອື້ອຍເນາະຢູ່ນຳ ແລ້ວກໍແມ່ແມ່ນບໍ່? ດຽວຊິພາເບິ່ງເຄື່ອງຄ້າຂອງຂາຍເດີ ມັນຊິ ໂທດ ມີນົມສະປອນເຊີ ແລ້ວກໍເບີດີ້ ນ້ຳມະພ້າວ. ຄັນນ້ອງໄປອີກແມ່ນແລ້ວເນາະ. ອັນນີ້ຄືສິນຄ້າເດ້ ສິນຄ້າເປັນເບຍ ເບຍລາວສ່ວນຫຼາຍນະ ແຖວໆນີ້ນະ. ມັນເປັນພະແນກ ເປັນເຄື່ອງເປັນຂອງ ເປັນຂະໜົມ ເປັນເຂົ້າຕົ້ມຂະໜົມຫຼາຍອັນຫຼາຍຢ່າງ. M100 ເປັນຮ້ານຄ້າ ກະບໍ່ໃຫຍ່ໃດ ແຕ່ວ່າມັນກະມີຄົບ ມີເກືອ ມີແປ້ງນົວ ຄືມີຄົນມາຊື້ນັ້ນຊື້ນີ້ ກະມັນມີໃຫ້ເຂົາ ແລ້ວເຂົາກະຢາກເຂົ້າ. ອັນນີ້ຊື້ມາຢູ່ ແຕ່ແບບວ່າມັນ ໄດ້ຊື້ເມືອກິນຫຼິ້ນບໍ່ວ່າຈັກໜ້ອຍນີ້. ຮ້ານຄ້າ ຮ້ານສາມາດນັ່ງກິນເບຍກິນຫຍັງໄດ້. ງາມ ບ້ານອັນນີ້ ຖືວ່າງາມ ບັນຍາກາດດີ. ຝົນຊິຕົກບໍ່? ໂອ້ຍ ມີຄືບາດນີ້ ຄືຝົນຊິຕົກນີ້ລະ. ຂັບໄດ້ເສີຍເນາະເຈົ້າເນາະ. ໄດ້ບໍ່? ຂ້ອຍຍອມນະຂ້ອຍນີ້. ລົດເກົ່າລາວ ລົດເກົ່າ ລົດໃໝ່ກໍຊ່ຳນີ້ ໄດ້ ຂ້ອຍຍັງຄິດຍາກ ໝາຍຄວາມວ່າຮູ້ແລ່ນບໍ່ໄດ້. ມັນໜັກໂພດ. ໄດ້ ຄັນຂຶ້ນຍາກ ເຄີຍຂັບເທື່ອ ເມົາບໍ່ເຄີຍ ຊິໄດ້ຍູ້ແລ່ນກ່ອນແລ້ວ ຈັ່ງກະດອງຂຶ້ນ. ຂ້ອຍຢ້ານຊ່ຳນີ້ນີ້ ແບບນີ້ ຈັງຫວະນີ້ຂ້ອຍຢ້ານນີ້. ຈັງຫວະນີ້ນີ້ ຄັນຕີນບໍ່ເຖິງປຶບ ແລ້ວມັນຢາກລົ້ມໂລດ. ຄັນມັນໂງ່ຍຂ້າງໜຶ່ງນີ້ ມັນຢາກລົ້ມໂລດໄດ໋ເນາະ. ຄັນໂງ່ຍຂ້າງໜຶ່ງຢາກລົ້ມໂລດໄດ໋ເນາະ. ຄັນນີ້ມັນຈະ ນ້ຳໜັກມັນຈະເບົາ. ຖ້າເປັນ 250 ນີ້ໜັກກວ່ານີ້. ຂອງເຈົ້າ 250 ບໍ່? ແມ່ນ 250 ນີ້ນ້ຳໜັກມັນຈະກວ່ານີ້. ອັນນີ້ 150 ບໍ່? ອັນນີ້ 300 ຊີຊີ. ອັນນີ້ 300. ນີ້ 300 CRF. ໂອ້ ຂ້ອຍຄືຊິຂີ່ບໍ່ໄດ້ດອກ ຂ້ອຍຢ້ານ. ຊິລອງທຽບ ລອງທຽບເບິ່ງ. ມັນຊິຕັ້ງຂຶ້ນ ຊິຕັ້ງແນວໃດວະນີ້ ສຸດລາຄາກະ ຕັ້ງແລ້ວຢ້ານລົ້ມເລີຍບໍ່? ຈົບເລີຍ ຂຶ້ນຫຼັກຫົວແລ້ວ. ໄປທຸກຄົນ ບັດນີ້ພວກເຮົາກໍຊິໄດ້ເດີນທາງຕໍ່ນະ ສີ່ຄົນ ຊິໄດ້ເດີນທາງຕໍ່ ໄປຮອດໃສ ຈຸດໝາຍປາຍທາງກໍຄ່ຳໃສແວ່ນອນຫັ້ນ ບໍ່ໄດ້ລະບຸວ່າຊິໄປທາງໃດທາງໃດ ຄ່ຳໃສນອນຫັ້ນເລີຍ. ພວກເຮົານະ ບໍ່ມີຈຸດໝາຍ ເຂົາເອີ້ນວ່າ ມືດຢູ່ໃສ ກາງເຕັນຢູ່ຫັ້ນນອນ ໄປເລື້ອຍໆ ວິຖີຊີວິດ. ແຕ່ວ່າ ໂອ້ ແຖວນີ້ງາມ ມັນແປນ ນີ້ເດີທຸກຄົນ. ໂອ້ ງາມອີ່ຫຼີເນາະ. ໂອ້ ຄັກອີ່ຫຼີເນາະ ບ້ານອັນນີ້ ງາມອີ່ຫຼີ ພູອ້ອມເລີຍ. ອໍ ຜູ້ສາວຊິກະປາຍໃໝ່. ໂອ້ຍ ຕິດໝໍນີ້ໄປເລຍມືຕະຫຼອດເລີຍ. ຕົກໃຈ. ບໍ່ໄດ້ລົບບໍ່? ກຽມແຕ່ກະລວກເລີຍ. ເພິ່ນບໍ່ລົງເນາະ. ຜູ້ສາວປີນຕົ້ນໄມ້ເກັ່ງເນາະ. ເກັ່ງອີ່ຫຼີເວີຍ. ຜັກອີ່ຫຍັງອັນນີ້? ຜັກອີຫຸ່ມ. ຜັກອີຫຸ່ມບໍ່? ຮອດຍາມລະດູການກິນຜັກອີຫຸ່ມແຫຼະ. ເກັ່ງ ແລະກໍເອີດຕະຫຼວງເນາະ. ຢອກຣະປານໃດເຕະລູກຊິລະ. ຮະ ໃຫ້ເອີດເດ້ ຢູ່ສະຫວັນນະເຂດ.